ເບິ່ງ. ຕົວນີ້ ສະບາຍດີພໍ່ແມ່ພີ່ນ້ອງ, ຍິນດີຕ້ອນຮັບເຂົ້າສູ່ລາຍການວິຖີຊີວິດແບບເມນູບ້ານໆ. ມື້ນີ້ເຮົາຊິມາຜັດເຜັດໜູ, ໄດ້ວັດຖຸດິບມາເນາະ. ນີ້ ກໍມີຫຼາຍໂຕຢູ່ດອກ, ອ້າງໂຕດຽວ. ລົງຄລິບ ລົງຕິກຕັອກ ຕິກຕັອກ. ຍ່າງຕາມຫາຫົວສິງເຄີ. ນີ້ ເອົາລະ. ວ່າອາທິດນີ້ນີ້ ແຕ່ມື້ວັນພະຫັດນີ້ກຽມທະຍອຍ ທະຍອຍແລ້ວໄອ້ເນາະ. ບໍ່ ໄປໃສ? ເອົ້າ ເຂົາກໍເມືອ ເມືອບໍ່? ແຕ່ວັນພະຫັດນີ້ເລີ່ມແລ້ວ ທະຍອຍ ທະຍອຍແລ້ວ. ວັນຈັນເຂົາໃຫ້ພັກຊົດເຊີຍ ເຮົາຊິບໍ່ໄດ້ພັກນຳເຂົາບໍ່? ຈັ່ງວ່າ ນຳມາ ນຳມາ. ລະດັບນາຍົກປານນີ້ຄຳຈັດ. ອີຫຍະ ສະໜິດພໍເນາະ. ແຖມ ແຖມ. ນ້ຳຕານ. ທຸບໆ ກຽມໃສ່ແລ້ວ ກໍກຽມໃສ່ໂລດແລ້ວນີ້. ແປກເລີຍເວີຍ ເຮັດແນວເຂົາບໍ່ເຄີຍເຮັດນີ້ ຂົ້ວໄຂ່ໃສ່ໜູເວີຍ. ໂອ້ຍ ໃຫ້ເຂົາສາແລ້ວຕິ ກູເປັນປອບແລ້ວຊິວ່າ. ນີ້ຊິໃສ່ໜູກ່ອນບໍ່? ບໍ່ໃສ່ອັນນັ້ນກ່ອນ ໃສ່ເລີຍ. ໝົດນີ້ ໃສ່ແລ້ວກໍຕອກໜູໃສ່ເລີຍ. ອ້າວ ໃສ່ເລີຍບໍ່? ເບິ່ງດິ ເບິ່ງດິ ຈະເວົ້າໄດ້ປົກ. ໂອ້ ບໍ່ນະ ກູພັກແລ້ວ ໄປໆ ກວດ ໄປໆ. ໃສ່ຫຼາຍແຊບຫຼາຍ. ຖ່າຍບໍ່ຈຶ່ງຕິ ຖ່າຍ ກິນຂອງນັ້ນ. ກິນເຫຼົ້າຕົວະ ເສື້ອອ້ວນ ເສື້ອຂຶ້ນ ກິນເຫຼົ້າໄດ້. ໂອ້ຍ ຄັກ ກູບອກວ່າໃຫ້ໄປບອກ ເອົາອີ່ຫຼີແຫຼະ ຄັນກິນເຫຼົ້າໄດ້ຕົວະແຫຼະ. ບໍ່ວ່າຊິກິນ ກິນ ບໍ່ແມ່ນຊິກິນເອົາແຕ່ເອົາວ່າເຮົາກໍກິນມື້ລະໜ້ອຍ ມື້ລະສອງສາມແສນ. ໃສ່ຕ້ອງໃສ່ມັນກິນຢາເວ້ຍ ມັນເຮັດໃຫ້ມັນໜັກຂຶ້ນ. ຄຸມບໍ່? ຄຸມໄປກອງ. ເອົາລົງລະພີ່ນ້ອງເອີຍ. ໂອ້ ມັນຄືບໍ່ທວດວະ. ໂອ້ຍ ກິນບັກຫຸ່ງເບິດເປັນໜ່ວຍ. ໄຟມັນແຮງ. ໂຕໃຫຍ່ໂຕ ໃສ່ໜ້ອຍເຮັດແລ້ວ ພໍດີແລ້ວ ມັນພໍດີບໍ່? ນີ້ພໍ. ມັນຄິວເນາະ ເນາະ. ຟັງດັງໄຟບໍ່ ຫຼືມຶງຟັງຫ່ານ? ເອົາເລີຍ. ກັນຕົວະ ຊອຍກັນຕົວະ. ແກ້ວ ເອົາຄົກ ເອົາແກ້ວ. ຖ່າຍໄປເລີຍ ບໍ່ໃສ່ແນວດຽວນະ ຖ່າຍ ຖ່າຍເຂົ້າໃນຄລິບຫັ້ນນະ. ມັນເບິດໝົດ ເຮັດແຕ່ຖ່າຍ ຢຸດເອົາລະ ຄີບເອົາລະ. ຖ່າຍແລ້ວກໍພັກເນາະ. ເຮັດ ບໍ່ຕ້ອງເອົາກູ ໄປເປັນຫວັດ. ມັນປວດ. ນີ້ ເມນູເຮົາ ຍ້ອນແສງເນາະ. ປາ ໂຕນີ້ ເນຍ ຜັດເຜັດໜູພີ່ນ້ອງ. ອຸ້ຍ ບໍ່ຢາກພັນລະນາເລີຍ ຕອນກິນຍັງບໍ່ຈັກຊ່ຳໃດ. ເອົາເລີຍ ນີ້ ເມນູທີສອງ ຕຳບັກຫຸ່ງ. ເບີດ ນີ້ ນີ້ ຕ້ອງໄຟແຮງໆເດີ. ນີ້ ເຕີມນ້ຳມັນໃສ່ເນາະ. ເມນູທີສາມກໍຄື ວ້າ ນີ້ ເປັນໃດພີ່ນ້ອງ? ທອດໄຂ່ກໍໃຫ້ເບິ່ງນີ້ ເອີຍ. ປຶດ ນີ້ ໂອ້ ເອີ. ເຫັນອ້ວນກິນຕັບບໍ່ຢາກ ອ້ວນກິນຕັບແລ້ວນະ. ຕັບຫວານ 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 ຊອຍຈຸ. ວັນທີ 1 ພາໄປກິນຕັບຫວານເຮືອນງົວ. ບຸນບໍ່? ທີ 1 ບຸນລະ ທາງຂາດແຫຼະ. ປີຊິມາອີກແລ້ວຫວາ? ເອີ ປີຊິມາ. ວັນທິດ ວັນຈັນ ວັນທິດ ວັນຈັນ. ໂອ້ ມາຫາກູ ວັນທິດ ວັນທິດ. ຄົນວຽງຈັນກໍ ຄັກໆ. ຈານມັນ ຕາມສະບາຍເລີຍ ກົດຕິດຕາມໄປເລື້ອຍໆ. ວິຖີຊີວິດ ນະ ວິຖີຊີວິດແບບອາຫານແບບອັນບ້ານໆເນາະ. ເຮົາຕ້ອງຫາວິທີນີ້ ທອດໄຂ່. ເອີ້ນໃຫ້ຊິກິນຂອງກັນເດ້. ຄັບ. ເຜັດເອົາໃຫ້ ໂອ້ ໂລ່ງເລີຍນີ້ ເປັນຫວັດໄດ້ໂລ່ງເລີຍນີ້. ມາຕິ ອັນນັ້ນໜູທອງຫຼໍ່ນີ້ ບໍ່ໄດ້ໜູຂ້ອຍເດ້ນີ້. ມັນໄປໃສລະ? ໄປຊອຍລົງມັນ. ອໍ ມັນແຕງເຫາະ? ລ້ຽງ ໃສ່ຕັບ ໃສ່ຕັບ ເຄີຍໃສ່ໄດ້ຄັ້ງໜຶ່ງ ມັນກໍເລາະຖ່າຍ ມັນກໍຄອນເທັນເໝືອນກັນ ເລາະຖ່າຍເອົາໃຫ້ມັນ. ໄດ້ຖາມມາ ຍ່າງໄປເຮັດອົມຄືບໍ່ໄດ້ຖືກ ຍ່າງກັບຄືນມາ. ຂໍອະນຸຍາດປິດຄລິບເນາະ. ເຫັນມີແຕ່ຄົນບໍ່ເປັນ.